ໃສ່ໝາກແຂ້ງ ໃສ່ໝາກເຂືອ ແລ້ວກໍຫອມໂຮຍໜ້າ ເປັນສ່ວນປະກອບ. ມັນອາດຈະມືດໆແດ່ເລັກນ້ອຍ ເຮືອນຄົວກໍຈະແຄບໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ເພິ່ນວ່າ. ອັນນີ້ແມ່ນຄືພະເອກຂອງເຮົາເນາະ ໝາກຈອງ ແຊ່ນ້ຳແລ້ວແກະອອກມາ. ອັນນີ້ມັນໃສ່ຫອມ. ປຸງສຳເລັດແລ້ວ ປຸງສຳເລັດແລ້ວ. ກຽມ ກຽມ ຊີມກ່ອນ. ບໍ່ເຫັນໜ້າ ຊີມກ່ອນ ແລ້ວກໍຖອກໃສ່ ວ່າຊັ້ນເດ້ ຕັກໃສ່ກໍໄດ້ ຖອກໃສ່ກໍໄດ້. ໂອ້ ກ້າງ ນ້ຳເລັກນ້ອຍເນາະ. ໂອ້ ພະສົງ ໂອ້ ພະສົງ ແຊບເລີຍ. ໜ້າຈະໂອລະມັ້ງ. ຊີມ ເປັນຈັ່ງໃດລົດຊາດ? ຈາງ ເບິ່ງ ຊີມກ່ອນ ຈາງແທ້ບໍ່? ໂອ້ ຈາງໜ້ອຍໜຶ່ງ ຫຼາຍເຕີບ. ຄືຊິເຄັມດີເລີຍ. ຕື່ມນ້ຳອີກໜ້ອຍ ໃສ່ຈົນເບິດ. ໂອ້ ສາກກໍມີ ຫຼັງຈາກເຮັດປົ່ນແລ້ວ. ຊີມອີກບາດໜຶ່ງ ເບິ່ງສາຍຕາ. ແມ່ຄົວຂອງເຮົາບໍ່ຢາກໃຫ້ເຫັນໜ້າວ່າຊັ້ນເດ ຢ້ານຄິວບໍ່ວ່າງ. ເຕີມໄປເລື້ອຍໆ ຈົນກວ່າມັນຊິແຊບ. ບໍ່ມີສູດຕາຍໂຕວ່າຊັ້ນເດ ເພິ່ນວ່າ ແຊບຍາມໃດລະແມ່ນຍາມນັ້ນໂລດ. ເບິ່ງຊີມກ່ອນ ຕັກໃສ່ຖ້ວຍເລີຍບາດນີ້. ໂອ້ ຄຳໃຫຍ່ໂພດບໍ່? ບໍ່ໃຫຍ່ດອກ ຊີມເບິດນີ້ແຫຼະ. ໂອ້ ແຊບ ຢາກຊີມນຳອີກ. ຕັກໃສ່ຖ້ວຍ ແລ້ວກໍໝ້ຳໆໄດ້ເລີຍ. ມັນກໍຊິເປັນປະມານນີ້. ຂອບໃຈທີ່ຮັບຊົມຈົນຈົບ.